ພື່ອສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ 2 ທັນວາ 1975 ຫາ 2 ທັນວາ 2025 ໄດ້ຈັດຂຶ້ນຢ່າງຍິ່ງໃຫຍ່ ສະຫງ່າຜ່າເຜີຍ ໃນຕອນເຊົ້າຂອງວັນທີ 2 ທັນວາ 2025 ທີ່ເດີ່ນສະໜາມຫຼວງ ນະຄອນຫຼວງວຽງຈັນ ໃຫ້ກຽດຢ່າງສູງເຂົ້າຮ່ວມ ໂດຍແມ່ນສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ສະຫາຍ ສອນໄຊ ສີພັນດອນ ກຳມະການກົມການເມືອງສູນກາງພັກ, ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ບັນດາສະຫາຍກຳມະການກົມການເມືອງສູນກາງພັກ, ເລຂາທິການສູນກາງພັກ, ກຳມະການສູນກາງພັກ, ອະດີດການນຳຂັ້ນສູງຂອງພັກລັດ, ຕົວແທນຂອງບັນດາກະຊວງ, ຂະແໜງການ, ອົງການອ້ອມຂ້າງສູນກາງ, ພະນັກງານປະຕິວັດອາວຸໂສ, ວິລະຊົນແຫ່ງຊາດ, ນັກຮົບແຂ່ງຂັນ, ວິລະຊົນແຮງງານ, ຕົວແທນນາຍ ແລະ ພົນທະຫານ, ນາຍ ແລະ ພົນຕຳຫຼວດ, ນັກຮົບເກົ່າປະຕິວັດ, ຜູ້ຊົງຄຸນວຸດທິ, ຕົວແທນປະຊາຊົນລາວບັນດາເຜົ່າ, ຄົນເຊື້ອຊາດລາວຢູ່ຕ່າງປະເທດ ແລະ ບັນດາຄະນະຜູ້ແທນຈາກປະເທດເພື່ອນມິດຕ່າງໆ ເປັນຕົ້ນແມ່ນສາທາລະນະລັດສັງຄົມນິຍົມຫວຽດນາມ ນຳໂດຍສະຫາຍ ໂຕເລີມ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ, ຄະນະຜູ້ແທນຂັ້ນສູງຂອງລາຊະອານາຈັກກຳປູເຈຍ ນຳໂດຍສົມເດັດ ພິໄຈ ເສນາເຕຍບັນ ທີ່ປຶກສາຂັ້ນສູງຂອງເຈົ້າຊີວິດ ຮອງປະທານຄະນະພັກປະຊາຊົນກຳປູເຈຍ, ຄະນະຜູ້ແທນຂັ້ນສູງຂອງສາທາລະນະລັດປະຊາຊົນຈີນ ນຳໂດຍສະຫາຍ ຫວາງ ຮູນິງ ກຳມະການປະຈຳກົມການເມືອງສູນກາງພັກ, ປະທານສະພາທີ່ປຶກສາການເມືອງທົ່ວປະເທດຈີນ, ຄະນະຜູ້ແທນຂັ້ນສູງແຫ່ງສະຫະພັນຣັດເຊຍ ນຳໂດຍສະຫາຍ ນິໂກລາຍ ຈູລາຟເລ ຮອງປະທານສະພາສູງແຫ່ງສະຫະພັນຣັດເຊຍ ແລະ ປະເທດຕ່າງໆອີກຫຼາຍປະເທດ. ນອກນີ້ຍັງມີທ່ານທູຕານຸທູດ, ຜູ້ຕາງໜ້າອົງການຈັດຕັ້ງສາກົນປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມດ້ວຍຊາວນະຄອນຫຼວງເຂົ້າຮ່ວມຢ່າງຫຼວງຫຼາຍ. ໃນໂອກາດອັນມີຄວາມໝາຍຄວາມສຳຄັນທາງປະຫວັດສາດຄັ້ງນີ້, ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ໃຫ້ກຽດກ່າວຕໍ່ພິທີໂຮມຊຸມນຸມໃຫຍ່ ແລະ ເດີນສວນສະໜາມເພື່ອສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ, ເຊິ່ງເນື້ອໃນບາງຕອນທີ່ສຳຄັນ ສະຫາຍໄດ້ກ່າວວ່າ: ບັນດາສະຫາຍການນຳ, ອະດີດການນຳ ພາກລັດ ມື້ນີ້ຄະນະບໍລິຫານງານສູນກາງພັກ, ລັດຖະບານ, ສະພາແຫ່ງຊາດ, ແນວລາວສ້າງຊາດ, ກຳລັງປະກອບອາວຸດ ແລະ ປວງຊົນລາວ ໄດ້ຮ່ວມເປັນຈິດໜຶ່ງໃຈດຽວ ຈັດຕັ້ງພິທີໂຮມຊຸມນຸມໃຫຍ່ຂຶ້ນ ໃນສະຖານທີ່ອັນສັກກາລະບູຊາ ແລະ ທີ່ຕິດພັນກັບບັນດາເຫດການປະຫວັດສາດດ້ານການເມືອງ, ວັດທະນະທຳ, ສັງຄົມຂອງຊາດລາວເຮົາແຫ່ງນີ້ ເພື່ອສະເຫຼີມສະຫຼອງວັນຊາດຄົບຮອບ 50 ປີ. ກ່ອນໜ້ານີ້ 50 ປີ, ນະສະຖານທີ່ນີ້ໄດ້ເປັນບ່ອນເຕົ້າໂຮມກ້ອນກຳລັງອັນໃຫຍ່ຫຼວງຂອງນັກປະຕິວັດ ແລະ ປະຊາຊົນລາວຜູ້ຮັກຊາດ ເພື່ອຍຶດອຳນາດການປົກຄອງຢູ່ນະຄອນຫຼວງວຽງຈັນ, ອັນນຳໄປສູ່ກອງປະຊຸມໃຫຍ່ຜູ້ແທນປະຊາຊົນທົ່ວປະເທດ ເພື່ອປະກາດລົບລ້າງລະບອບລ່າເມືອງຂຶ້ນ ແລະ ສັກດິນາຂຸນເສິກຢ່າງສິ້ນເຊີງ, ສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຂຶ້ນຢ່າງສະຫງ່າຜ່າເຜີຍ ໃນວັນທີ 2 ທັນວາ 1975. ຈາກເຫດການປະຫວັດສາດອັນຍິ່ງໃຫຍ່ຄັ້ງນີ້ ໄດ້ເຮັດໃຫ້ຊະຕາກຳຂອງຊາດ ແລະ ສັງຄົມປະເທດເຮົາປ່ຽນແປງຢ່າງເລິກເຊິ່ງ ແລະ ໄດ້ໄຂສັງກາດໃໝ່ແຫ່ງການກໍ່ສ້າງປິຕິພູມລາວທີ່ແສນຮັກ ແລະ ຫວງແຫນຂອງພວກເຮົາ ໃຫ້ກ້າວໄປຢ່າງວ່ອງໄວ ແລະ ເຂັ້ມແຂງຕາມເສັ້ນທາງເອກະລາດເປັນເຈົ້າຕົນເອງ, ເອກະພາບ ແລະ ວັດທະນາຖາວອນ, ຮັບປະກັນໃຫ້ປະຊາຊົນລາວບັນດາເຜົ່າໄດ້ດຳລົງຊີວິດຢູ່ຢ່າງອີ່ມໜຳສຳລານ, ມີອິດສະຫຼະພາບ ແລະ ມີຄວາມຜາສຸກຕະຫຼອດກາລະນານ. ຍິງຕ້ານ ແລະ ທຳລາຍກຳລັງທັບອາກາດ. ທ່ານຜູ້ຊົມທີ່ເຄົາລົບ, ການສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ແມ່ນເຫດການທີ່ມີຄວາມໝາຍຄວາມສຳຄັນທາງດ້ານປະຫວັດສາດເປັນຢ່າງຍິ່ງ ສຳລັບພັກ, ລັດ, ກອງທັບ ແລະ ປະຊາຊົນລາວບັນດາເຜົ່າ, ທັງເປັນການຈາລຶກຄຸນງາມຄວາມດີຂອງຜູ້ນຳທີ່ແສນເຄົາລົບຮັກ, ໂດຍສະເພາະກໍແມ່ນປະທານໄກສອນ ພົມວິຫານ ຜູ້ນຳທີ່ຍິ່ງໃຫຍ່ ແລະ ພະນັກງານປະຕິວັດອາວຸໂສ ທີ່ໄດ້ອຸທິດຊີວິດເລືອດເນື້ອໃນພາລະກິດຕໍ່ສູ້ປົດປ່ອຍຊາດຢ່າງພິດານຫານ. ການເດີນສວນສະໜາມໃນພິທີໂຮມຊຸມນຸມໃຫຍ່ສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮ ອບດ້ວຍ ຈຸທຸງຊາດທຸງພັກ, ຂະບວນຟ້ອນທຸງຊາດທຸງພັກ, ຂະບວນກາຊາດ ແລະ ກາ 50 ປີ, ວັນຊາດສາທາລະນະລັດປະຊາທິປະໄຕປະຊາຊົນລາວ, ຮູບປະທານໄກສອນ ພົມວິຫານ, ຂະບວນລົດພະນັກງານປະຕິວັດອາວຸໂສ, ກ້ອນນາຍທະຫານບົກ, ກ້ອນນາຍທະຫານອາກາດ, ກ້ອນກຳລັງໄຟເພດຍິງ 369, ກ້ອນນາຍທະຫານຮາບ, ກ້ອນທະຫານຕີພິເສດ, ກ້ອນທະຫານສືບຂ່າວ. ກ້ອນທະຫານຊາຍແດນ, ກ້ອນທະຫານອາກາດເພດຍິງ, ກ້ອນທະຫານລົດຖັງຍານເກາະ, ກ້ອນທະຫານປືນໃຫຍ່ໜ້າດິນ, ກ້ອນທະຫານປ້ອງກັນອາກາດ, ກ້ອນທະຫານສ່ອງແສງ, ກ້ອນທະຫານສື່ສານ, ກ້ອນກຳລັງແພດເພດຍິງ. ກ້ອນກຳລັງກອງຫຼອນ, ກ້ອນກຳລັງປ້ອງກັນຕົວ, ກ້ອນນັກຮຽນນ້ອງນ້ອຍກອງທັບ. ກ້ອນທຸງໄຊຕຳຫຼວດປະຊາຊົນລາວ, ກ້ອນນາຍຕຳຫຼວດ, ກ້ອນຈະລາຈອນເພດຍິງ, ກ້ອນປ້ອງກັນສູນກາງ, ກ້ອນປ້ອງກັນເຄື່ອນທີ່. ກ້ອນເຍົາວະຊົນທັນວາ, ກ້ອນກຳມະບານ, ກ້ອນຂະແໜງຍຸຕິທຳ, ກ້ອນຂະແໜງໂຍທາທິການ ແລະ ຂົນສົ່ງ, ກ້ອນຂະແໜງກະສິກຳ ແລະ ສິ່ງແວດລ້ອມ, ກ້ອນຂະແໜງເຕັກໂນໂລຊີ ແລະ ການສື່ສານ, ກ້ອນຂະແໜງສາທາລະນະສຸກ, ກ້ອນຂະແໜງການຕຸລາການ, ກ້ອນຂະແໜງອຸດສາຫະກຳ ແລະ ການຄ້າ, ກ້ອນຂະແໜງການຕ່າງປະເທດ, ກ້ອນຂະແໜງການເງິນ ແລະ ທະນາຄານ, ກ້ອນຂະແໜງສຶກສາວິທະຍາສາດ ແລະ ກິລາ, ກ້ອນຂະແໜງແຮງງານ ແລະ ສະຫວັດດີການສັງຄົມ, ກ້ອນແນວລາວສ້າງຊາດ, ກ້ອນຂະແໜງການກວດສອບກວດກາ, ກ້ອນຊາວໜຸ່ມປະຊາຊົນປະຕິວັດລາວ, ກ້ອນແມ່ຍິງລາວບັນດາເຜົ່າ, ກ້ອນຕົວແທນປະຊາຊົນລາວບັນດາເຜົ່າ, ກ້ອນແກວົງກອງທັບປະຊາຊົນລາວ, ກ້ອນຂະແໜງວັດທະນະທຳ ແລະ ທ່ອງທ່ຽວ. ທ່ານຜູ້ຊົມ, ນອກຈາກບັນດາກ້ອນກຳລັງສວນສະໜາມແລ້ວ, ຍັງມີຍົນ Mi-17 ຈຳນວນສີ່ລຳຂອງກອງທັບປະຊາຊົນລາວ ເຮັດໜ້າທີ່ແກ່ຊາດພາບສັນຍະລັກ 50 ປີ ແລະ ຄຳຂວັນວັນຊາດທີ 2 ທັນວາມາເຢືອນ ເປັນການສະແດງໃຫ້ເຫັນເຖິງຄວາມເຂັ້ມແຂງຂອງກອງທັບ, ຄວາມໝັ້ນຄົງຂອງລະບອບໃໝ່ ພາຍໃຕ້ການນຳພາອັນສະຫຼາດສ່ອງໃສຂອງພັກປະຊາຊົນປະຕິວັດລາວ. ເຈົ້າ, ທ່ານໄດ້ຕີລາຄາແນວໃດໃນນາມທີ່ທ່ານເປັນຜູ້ຊີ້ນຳນຳພາຂອງກອງທັບປະຊາຊົນລາວຂັ້ນສູງສຸດ ໃນໄລຍະປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ກໍຄືຮັບໃຊ້ຊາດ, ຮັບໃຊ້ປະຊາຊົນ ຕະຫຼອດໄລຍະ 50 ປີຜ່ານມາ ເຮົາໄດ້ຈັດຕັ້ງປະຕິບັດຄືແນວໃດເຈົ້າ? ກ່ອນອື່ນກໍຂໍສະແດງຄວາມຂອບໃຈຕໍ່ໂທລະພາບກອງທັບປະຊາຊົນລາວ ທີ່ໄດ້ມາສຳພາດຂ້າພະເຈົ້າ. ໃນໂອກາດວັນສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ເຊິ່ງເປັນວັນທີ່ສຳຄັນຍິ່ງຂອງພັກລັດ ຂອງກຳລັງປະກອບອາວຸດ ແລະ ຂອງປວງຊົນລາວທັງຊາດ. ດັ່ງທີ່ຮູ້ນຳກັນແລ້ວວ່າ ຕະຫຼອດໄລຍະ 50 ປີ ພັກປະຊາຊົນປະຕິວັດລາວໄດ້ນຳພາກອງທັບປັບປຸງກໍ່ສ້າງກຳລັງ ນັບມື້ນັບເຕີບໃຫຍ່ເຂັ້ມແຂງຂຶ້ນຢ່າງບໍ່ຢຸດຢັ້ງ. ສຳຄັນແມ່ນກອງທັບປະຊາຊົນລາວໄດ້ເຮັດສຳເລັດໜ້າທີ່ການເມືອງຂອງຕົນຢ່າງໃຫຍ່ຫຼວງ. ຕະຫຼອດໄລຍະ 50 ປີ ພວກເຮົາສາມາດປົກປັກຮັກສາອະທິປະໄຕຂອງຊາດ, ປົກປັກຮັກສາລະບອບໃໝ່, ປົກປັກຮັກສາອຳນາດອະທິປະໄຕປະຊາຊົນໄວ້ໄດ້ຢ່າງໝັ້ນຄົງ, ເຮັດສຳເລັດໜ້າທີ່ການເມືອງຂອງກອງທັບໄດ້ຢ່າງມີໄຊ, ໃຊ້ການນຳພາຂອງພັກໂດຍກົງເດັດຂາດຮອບດ້ານນັ້ນ, ກອງທັບປະຊາຊົນລາວພວກເຮົານັບມື້ນັບເຕີບໃຫຍ່ເຂັ້ມແຂງຂຶ້ນ. ພິເສດແມ່ນກອງທັບປະຊາຊົນລາວ ເວລາໃດກໍຕິດພັນກັບຮາກຖານ, ຫັນກຳລັງລົງກໍ່ສ້າງຮາກຖານ, ປັບປຸງລະບົບການເມືອງຢູ່ຮາກຖານ, ເຮັດໃຫ້ຮາກຖານການເມືອງຢູ່ໃນເຂດຫຼໍ່ແຫຼມມີຄວາມໜັກແໜ້ນເຂັ້ມແຂງຂຶ້ນ ເພື່ອຮັກສາຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍຂອງສັງຄົມຢູ່ໃນທ້ອງຖິ່ນຂອງຕົນ. ແລະ ບັນຫາທີສອງ, ກອງທັບປະຊາຊົນລາວໄດ້ສຸມໃສ່ອົບຮົມຫັດແອບ, ປັບປຸງກໍ່ສ້າງກຳລັງ, ປັບປຸງການຈັດຕັ້ງ, ເຮັດໃຫ້ກອງທັບຂອງພວກເຮົານັບມື້ນັບມີຄວາມເຂັ້ມແຂງ, ມີລະບຽບວິໄນ ແລະ ນັບມື້ນັບທັນສະໄໝຂຶ້ນເປັນກ້າວໆ. ບັນຫາທີສາມ, ນອກຈາກການປັບປຸງຕົນເອງແລ້ວ, ກອງທັບພວກເຮົາຍັງໄດ້ແລກປ່ຽນບົດຮຽນກັບກອງທັບບັນດາປະເທດເພື່ອນມິດ, ໂດຍສະເພາະບັນດາປະເທດ ສສ ຫວຽດນາມ, ສປ ຈີນ, ສະຫະພັນຣັດເຊຍ ແລະ ບັນດາປະເທດເພື່ອນມິດຍຸດທະສາດຂອງພັກຂອງຊາດຂອງພວກເຮົາ, ເຮັດໃຫ້ກອງທັບພວກເຮົານັບມື້ນັບມີບົດຮຽນ ແລະ ກໍມີຄວາມເຂັ້ມແຂງຂຶ້ນຢ່າງບໍ່ຢຸດຢັ້ງ. ໃນໂອກາດ 50 ປີ ວັນສະຖາປະນາ ສປປ ລາວ, ຂ້າພະເຈົ້າຂໍອວຍພອນໄຊປະເສີດມາຍັງພັກ, ລັດຖະບານ, ຈົ່ງມີສຸຂະພາບເຂັ້ມແຂງ, ສືບຕໍ່ຊີ້ນຳນຳພາປະເທດຊາດຂອງພວກເຮົາເຂັ້ມແຂງ, ມີຄວາມຈະເລີນສີວິໄລຂຶ້ນຢ່າງບໍ່ຢຸດຢັ້ງ. ຂໍຂອບໃຈ. ຂໍຂອບໃຈ. ການສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ຍັງເປັນການສັງລວມຜົນສຳເລັດ, ບົດຮຽນ ແລະ ປະສົບການໃນການປົກປັກຮັກສາ ແລະ ພັດທະນາປະເທດຊາດໃນທຸກຂົງເຂດວຽກງານ ພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ ຕະຫຼອດໄລຍະ 50 ປີຜ່ານມາ. ທັງຍົກໃຫ້ເຫັນການປ່ຽນແປງອັນໃຫຍ່ຫຼວງຮອບດ້ານ, ໂດຍສະເພາະແມ່ນການຍົກສູງຊີວິດການເປັນຢູ່ຂອງປະຊາຊົນລາວບັນດາເຜົ່າໃຫ້ດີຂຶ້ນຢ່າງຕໍ່ເນື່ອງ, ເປັນການປຸກລະດົມນ້ຳໃຈຮັກຊາດ, ຮັກລະບອບໃໝ່ ແລະ ສຸມໃສ່ສ້າງເສດຖະກິດທີ່ເປັນເອກະລາດ, ເປັນເຈົ້າຕົນເອງ, ຊຸກຍູ້ການຈັດຕັ້ງປະຕິບັດແນວທາງນະໂຍບາຍຂອງພັກລັດ, ແຜນພັດທະນາເສດຖະກິດສັງຄົມແຫ່ງຊາດ, ສ້າງຂະບວນການໃຫ້ຟົດຟື້ນແຂງແຮງຕໍ່ເນື່ອງ, ສືບຕໍ່ນຳພາພາລະກິດປະຕິວັດກ້າວຂຶ້ນສູ່ຈຸດໝາຍທີ່ພັກໄດ້ກຳນົດໄວ້ຢ່າງສະຫງ່າງາມ.